ເບິ່ງໜໍ່ໄມ້ຮະ. ໂອ້ ໄດ້ຈຸບເຈືອເນາະ ໄດ້ໜ້ອຍໜຶ່ງ ພໍກິນງ່າຍແລ້ວແຫຼະເນາະ. ຫາກິນແກງໜໍ່ໄມ້ພີ່ນ້ອງນຳກັນ. ຫາໜໍ່ໄມ້ແກງງ່າຍ ໜໍ່ໄມ້ລ້ຽງນ້ອງ ຫາມັນໄດ້ເດີ ຫາມັນໄດ້ເດີທິດເດີ. ເຮັດເຂົາບໍ່ຫາກ້ອນນີ້ພໍໄດ້ກິນນະໜໍ່ໄມ້. ປີນສູງຫຼາຍຈົນໄດ້ຕົກຫະ. ເອີຍ ກິນຢູ່ໃສ? ໜໍ່ໄມ້ກະແຊບລະອຶດແລ້ວ ເປັນລາຄາແລ້ວ ພີ່ນ້ອງເອີຍ. ໜໍ່ໄມ້ເພິ່ນເອົາໄປເຮືອນດອງກ່ອນລະ ເຮືອນດີຊະດອກ. ໂອ້ຍ ສັດນະພໍໄດ້ກິນໜໍ່ໄມ້ນີ້. ສະໂຕຂຶ້ນສູງຫຼາຍ ສະໂຕຕົກໄດ໋. ໜໍ່ໄມ້ກະແຄມຮົ້ວແຄມສວນນີ້ລະ ອອກມາຮົ້ວມາສວນຄືເກົ່ານີ້ລະພີ່ນ້ອງ. ຢ່າມັນ ມັນແຂງໂພດ. ຫາເບິ່ງບາງເທື່ອມີໜໍ່ຂາວມັນ. ໄດ້ລະ ລົງລຽບຮ້ອຍ. ໂອ້ ເສຍດາຍເດ້ເນາະ ນີ້ບັກໃຫຍ່ເນົ່າເບິດ. ພີ່ມາເບິ່ງກໍນີ້ ນີ້ ກໍນີ້ຢ້ານເຂົາບໍ່ທັນຫານີ້ ກໍນີ້ນະ ກໍທາງໜ້າເຈົ້າ. ໄດ້ກິນງ່າຍຍ້ອນບໍ່ໜໍ່ໄມ້ມື້ນີ້ ຢາກແກງໜໍ່ໄມ້ ຍາມຢາກບັດອຶດໜໍ່ໄມ້ກໍໄດ້. ອຶດເທົ່າໃດບໍ່ແຮງແຊບໜໍ່ໄມ້ກໍໄດ້. ໜໍ່ຫວາຍນີ້ໃຫຍ່ເລີຍເນາະ ຫວາຍ ຫວາຍທູນເດ້ນີ້ນະ. ຫວາຍທູນເດ້ ຫວາຍໃຫຍ່ປານນີ້. ໂອ້ ຫຼາຍອີ່ຫຼີເດ້. ໄດ້ຊ້ຳບໍ່? ໂອ້ຍ ເຮັດໃດຊິໄດ້ກິນງ່າຍຊັ້ນນະ. ເຮີ້ຍ ທິດ ຕຶກກະດຸ້ງ ຕຶກກະດຸ້ງ ບໍ່ໄດ້ກິນງ່າຍເດ້ມື້ນີ້ເດ້. ໄປເກັບໝາກກອກຫັ້ນນະ ມາໃສ່ແຈ່ວກຸ້ງ. ເບິ່ງໜໍ່ໄມ້ຮະ. ໂອ້ ໄດ້ຈຸບເຈືອເນາະ ໄດ້ໜ້ອຍໜຶ່ງ ພໍກິນງ່າຍແລ້ວແຫຼະເນາະ. ຫາກິນແກງໜໍ່ໄມ້ພີ່ນ້ອງນຳກັນ. ເບິ່ງໜໍ່ໄມ້ຮະ. ໂອ້ ໄດ້ຈຸບເຈືອເນາະ ໄດ້ໜ້ອຍໜຶ່ງ ພໍກິນງ່າຍແລ້ວແຫຼະເນາະ. ກິນແກງໜໍ່ໄມ້ພີ່ນ້ອງນຳກັນ.